ລູກເຂົ້າມາໂຮງຮຽນເສັງທິດານີ້ ກໍບໍ່ແມ່ນເພື່ອວ່າຈະໃຫ້ລູກເປັນອັດສະລິຍະ, ເຮົາແຄ່ຫາກິດຈະກຳ ຫຼື ວິທີສອນທີ່ຖືກຕ້ອງ ເພື່ອມາສອນລູກເຮົາໃນຍາມກ່ອນເພິ່ນຊິເຂົ້າໂຮງຮຽນປະຖົມ ຫຼື ອະນຸບານ. ມັນສຳຄັນສຳລັບລູກໃນການພັດທະນາສະໝອງໃນຊ່ວງແລກເລີ່ມເນາະ 0 ຫາ 3 ປີ. ເຫັນໂຮງຮຽນນີ້ມັນຕົງກັບຄວາມຄິດຂອງເຮົາ, ພໍດີມັນຕອບໂຈດຂອງເຮົາໄດ້, ເຮົາກໍເລີຍລອງມາເບິ່ງ. ຜ່ານໄປໄລຍະໜຶ່ງໃນການປ່ຽນແປງ, ເຮົາເຫັນໄດ້ສອງຢ່າງຄື ໜຶ່ງ ແມ່ນລູກມີກົດລະບຽບ, ມີວິໄນໃນການມາໂຮງຮຽນແຕ່ນ້ອຍ, ມັນເປັນສິ່ງທີ່ດີ ທີ່ທາງເຮົານີ້ມີຄວາມເພິ່ງພໍໃຈຫຼາຍທີ່ລູກເຮົາສາມາດເຮັດໄດ້. ເຂົາເຈົ້າກໍມີອາລົມດີຫັ້ນນະ, ແລ້ວເວລາອັນເອົາ ດຽວນີ້ກໍເຂົ້າໄປຮຽນໂຮງຮຽນປະຈຳແລ້ວ, ເຂົາເຈົ້າກໍປັບໂຕໄດ້ໄວ, ຢາກຮຽນໜັງສືຢູ່ຕະຫຼອດ, ຢາກຮຽນ, ຢາກຮູ້, ຢາກຫຼິ້ນນຳໝູ່, ແລ້ວກໍມີຄວາມສົນໃຈ. ຕອນແລກໆ ເຮົາກໍບໍ່ທັນເຫັນວ່າເພິ່ນໄດ້ຫຍັງ, ຈົນກວ່າເພິ່ນໄປເຈີໝູ່ນຳກັນລຸ້ນດຽວກັນ, ແລ້ວເຮົາຮູ້ສຶກວ່າຈະຕ່າງກັນແນ່, ຄືລູກເຮົາຈະ ເວລາສອນຫຍັງໄປແລ້ວລາວຈະໄດ້ໄວ, ລາວຈະຮັບຮູ້ໄວ. ຮູ້ສຶກມັກທີ່ສຸດແມ່ນອັນຊົ່ວໂມງ ມີຊົ່ວໂມງດຽວ, ແຕ່ວ່າກິດຈະກຳອັດເຕັມ, ແລ້ວກໍເຮັດໃຫ້ແບບມັນມີຄຸນນະພາບຫຼາຍຫັ້ນນະ. ບໍ່ໄດ້ສອນແຕ່ລູກ, ແຕ່ໂຮງຮຽນນີ້ໄດ້ສອນທັງແມ່. ຄືໂຮງຮຽນນີ້ຈະສອນ ຫຼັກສູດເພິ່ນຈະສອນໃຫ້ເຮົາໃຊ້ໃນຊີວິດປະຈຳວັນ. ເຮົາເຮັດດີທີ່ສຸດແລ້ວໃນຊ່ວງແລກໆຫັ້ນນະ, ເພາະສະນັ້ນຫຼັງຈາກນັ້ນເຂົາເຈົ້າເຮັດໄດ້ດີສ່ຳໃດ ເຮົາກໍຈະດີໃຈແລ້ວ ພູມໃຈແລ້ວຫັ້ນນະ. ຄວາມຮັກ ການຍ້ອງຍໍ ການຍອມຮັບ ຄືປັດໄຈສຳຄັນໃນການລ້ຽງລູກ. ຊິຈິດະ.